ຮຽນດີ, ສີມືເດັ່ນ, ເນັ້ນຄຸນນະທຳ, ເປັນຜູ້ນຳດ້ານອາຊີບ. ວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ ແມ່ນສະຖາບັນອາຊີວະສຶກສາທີ່ກ້າວໜ້າ, ຕອບສະໜອງຊັບພະຍາກອນມະນຸດໃຫ້ແກ່ການຫັນເປັນອຸດສາຫະກຳ, ຫັນເປັນຄວາມທັນສະໄໝຂອງແຂວງ, ເປັນສະຖາບັນອາຊີວະສຶກສາທີ່ສ້າງອາຊີບ, ສ້າງແຮງງານທີ່ມີຄຸນນະພາບ, ສ້າງວຽກເຮັດງານທຳທີ່ດີໃຫ້ແກ່ຜູ້ທີ່ເຂົ້າມາສຶກສາຮ່ຳຮຽນ. ໃນໄລຍະຜ່ານມາ, ສະຖານສຶກສາແຫ່ງນີ້ໄດ້ສ້າງຊັບພະຍາກອນມະນຸດທີ່ມີຄວາມຮູ້ຄວາມສາມາດ ແລະ ຜະລິດແຮງງານທີ່ມີສີມືດ້ານການປະກອບອາຊີບອອກສູ່ສັງຄົມມາແລ້ວບໍ່ຕ່ຳກວ່າ 10,000 ຄົນ. ວິທະຍາໄລພວກເຮົາຍັງຢູ່ໃກ້ກັບແຫຼ່ງທ່ອງທ່ຽວທາງວັດທະນະທຳຂອງແຂວງ ພະທາດສີໂຄດຕະບອງ ທີ່ເພິ່ນຈັດງານສະເຫຼີມສະຫຼອງໃນມື້ເພັງຂຶ້ນ 15 ຄ່ຳເດືອນ 3 ຂອງທຸກໆປີ. ໃກ້ກັບແຫຼ່ງທ່ອງທ່ຽວທາງປະຫວັດສາດ ຫໍຈາລຶກປະຫວັດສາດ 21 ມີນາ 1946, ໃກ້ກັບແຫຼ່ງທ່ອງທ່ຽວທາງທຳມະຊາດທ່າຝຣັ່ງວັງສີຄາມ, ໃກ້ກັບໂຮງໝໍແຂວງ, ສະໜາມກິລາແຂວງ ແລະ ໃກ້ກັບແມ່ນ້ຳຂອງ, ເຊິ່ງສາມາດຍ່າງເລາະຫຼິ້ນອອກກຳລັງກາຍ, ຊົມວິວຟາກຝັ່ງຂອງນະຄອນພະນົມ. ພ້ອມນັ້ນກໍຍັງມີຮ້ານອາຫານຫຼາກຫຼາຍຢູ່ອ້ອມຮອບສະຖານທີ່ດັ່ງກ່າວ. ວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ ມີສອງວິທະຍາເຂດ. ວິທະຍາເຂດທີ 1 ຕັ້ງຢູ່ບ້ານດອນເຂື່ອນຊ້າງ ເມືອງທ່າແຂກ ແຂວງຄຳມ່ວນ. ວິທະຍາເຂດທີ 2 ຕັ້ງຢູ່ບ້ານດົງກະແສນ ເມືອງທ່າແຂກ ແຂວງຄຳມ່ວນ. ວິທະຍາໄລພວກເຮົາໄດ້ຈັດຕັ້ງການຮຽນການສອນໃນຫຼາຍລະດັບຫຼັກສູດ, ຫຼາຍສາຂາອາຊີບ. ຫຼັກສູດລະດັບຊັ້ນກາງ 9+3 ຫຼັກສູດນີ້ເປັນການເປີດໂອກາດໃຫ້ຜູ້ທີ່ບໍ່ມີຄວາມສາມາດຮຽນຕໍ່ໃຫ້ຈົບມັດທະຍົມຕອນປາຍ. ມີຫຼາຍສາຂາອາຊີບທີ່ຈັດການຮຽນການສອນໃນລະດັບນີ້, ແຕ່ມີເງື່ອນໄຂຜູ້ສະໝັກຮຽນຕ້ອງໄດ້ຮຽນຈົບມັດທະຍົມຕອນຕົ້ນ ຫຼື ຕ້ອງຈົບ ມ.4 ຂຶ້ນໄປ. ໄລຍະເວລາໃນການຮຽນແມ່ນ 3 ປີ, ໄດ້ຮັບເບ້ຍລ້ຽງທຸກເດືອນຕະຫຼອດໄລຍະການຮຽນ. ຫຼັງຈາກຮຽນຈົບຕາມຫຼັກສູດ ຈະໄດ້ຮັບໃບປະກາສະນີຍະບັດລະດັບຊັ້ນກາງ. ຫຼັກສູດລະດັບຊັ້ນກາງ 12+2 ແມ່ນສຳລັບຜູ້ທີ່ຮຽນຈົບມັດທະຍົມຕອນປາຍ ຫຼື ຈົບ ມ.7. ໄລຍະເວລາໃນການຮຽນແມ່ນ 2 ປີ. ຫຼັງຈາກຮຽນຈົບຕາມຫຼັກສູດ ຈະໄດ້ຮັບໃບປະກາສະນີຍະບັດລະດັບຊັ້ນກາງ. ຫຼັກສູດລະດັບຊັ້ນສູງ 12+3 ແມ່ນສຳລັບຜູ້ທີ່ຮຽນຈົບມັດທະຍົມຕອນປາຍ ຫຼື ຈົບ ມ.7. ໄລຍະເວລາໃນການຮຽນແມ່ນ 3 ປີ. ຫຼັງຈາກຮຽນຈົບຕາມຫຼັກສູດ ຈະໄດ້ຮັບໃບປະກາສະນີຍະບັດລະດັບຊັ້ນສູງ. ຫຼັກສູດຝຶກອົບຮົມວິຊາຊີບໄລຍະສັ້ນ ມີສອງລະດັບ ໄດ້ແກ່ ລະດັບຕົ້ນ C1 ໄລຍະເວລາໃນການຮຽນແມ່ນ 3 ເດືອນ, ລະດັບຕົ້ນ C2 ໄລຍະເວລາໃນການຮຽນແມ່ນ 6 ເດືອນ. ທັງສອງລະດັບ C1 ແລະ C2 ປະກອບມີສາຂາ ຕັດຫຍິບ, ເສີມສວຍ, ປູກເຫັດ, ລ້ຽງສັດ, ປຸງແຕ່ງອາຫານ, ພະນັກງານບໍລິການອາຫານເຄື່ອງດື່ມ ແລະ ຜູ້ປະຕິບັດການດ້ານຄອມພິວເຕີ. ນັກສຶກສາໄດ້ຮັບເບ້ຍລ້ຽງທຸກໆເດືອນ. ທາງວິທະຍາໄລຍັງໄດ້ຈັດຮູບແບບການຮຽນການສອນແບບຄວບຄູ່ ໂດຍທີ່ວິທະຍາໄລ ແລະ ບໍລິສັດ. ວິທະຍາໄລມີເຄື່ອງມືອຸປະກອນການຮຽນ, ການຝຶກອົບຮົມທີ່ທັນສະໄໝ, ຄົບວົງຈອນ ແລະ ຍັງໄດ້ຮ່ວມມືກັບບັນດາບໍລິສັດ, ສະຖານປະກອບການທັງພາຍໃນ ແລະ ຕ່າງປະເທດ. ນອກນັ້ນ, ໃນບາງສາຂາອາຊີບ, ນັກສຶກສາຍັງໄດ້ຮັບທຶນການສຶກສາຊ່ວຍເຫຼືອຈາກບັນດາໂຄງການຕ່າງໆ ເຊັ່ນ ໂຄງການ PSG, ໂຄງການລາວ 336, ໂຄງການສະວິດຄອນແທັກ ແລະ ໂຄງການວີແທັດ. ໃນແຕ່ລະປີ, ວິທະຍາໄລຍັງໄດ້ປະເມີນການປະກັນຄຸນນະພາບຈາກສູນປະກັນຄຸນນະພາບການສຶກສາ. ດັ່ງນັ້ນ, ນັກສຶກສາບໍ່ພຽງແຕ່ໄດ້ຮັບການຮຽນຮູ້ເຕັກໂນໂລຊີທີ່ທັນສະໄໝ, ແຕ່ຍັງໄດ້ປະສົບການ ແລະ ສິ່ງອຳນວຍຄວາມສະດວກຫຼາຍຢ່າງໃນສະຖານທີ່ຮ່ຳຮຽນ. ມີໂອກາດໄດ້ໄປທັດສະນະສຶກສາ, ໄປແຂ່ງຂັນທັກສະວິຊາຊີບກັບວິທະຍາໄລອື່ນໆທັງພາຍໃນ. ທາງວິທະຍາໄລຍັງໄດ້ສົ່ງເສີມທັກສະການຮຽນຮູ້ພາສາຕ່າງປະເທດ, ໂດຍມີສູນພາສາຕ່າງປະເທດສອງສູນ ຄື ສູນພາສາອັງກິດ ແລະ ສູນພາສາຈີນ ແລະ ຍັງໄດ້ຈັດສົ່ງນັກຮຽນໄປຮຽນຕໍ່ທີ່ປະເທດຈີນ ພາຍໃຕ້ທຶນຈາກສູນສຶກສາສາກົນລາວ-ຈີນ. ຈາກປະສົບການໃນການສິດສອນອັນຍາວນານ, ຈຶ່ງເຮັດໃຫ້ວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນຂອງພວກເຮົາ ມີຮູບແບບການຈັດຕັ້ງການຮຽນການສອນທີ່ດີ, ມີຫຼາກຫຼາຍກິດຈະກຳທີ່ສົ່ງເສີມໃຫ້ຜູ້ທີ່ເຂົ້າມາຮຽນມີທັກສະ, ມີຄຸນນະທຳ, ມີການຮຽນຮູ້ຄວບຄູ່ກັນໄປໃນທຸກດ້ານ, ທັງທາງດ້ານທິດສະດີ, ທາງດ້ານການນຳໃຊ້ເຄື່ອງມືອຸປະກອນ ແລະ ການປະຕິບັດຕົວຈິງ ໃຫ້ມີຄວາມຊຳນິຊຳນານໃນທຸກສາຍອາຊີບ. ຄຸນນະພາບການຮຽນການສອນຂອງຄູພາຍໃນວິທະຍາໄລຮັບປະກັນໄດ້. ວິທະຍາໄລມີຄູອາຈານທີ່ເກັ່ງໆຫຼາຍທ່ານ, ມີຫຼາຍທ່ານແມ່ນຮຽນຈົບການສຶກສາມາຈາກຕ່າງປະເທດ ແລະ ໃນນັ້ນກໍມີຄູອາຈານອີກຈຳນວນໜຶ່ງທີ່ໄດ້ຮັບການຍົກໃຫ້ເປັນຄູຝຶກໃນລະດັບປະເທດ. ນັກສຶກສາທຸກຄົນພາຍຫຼັງຮຽນຈົບຈາກວິທະຍາໄລ ໃນແຕ່ລະປີ, ພວກເຮົາໄດ້ມີການຕິດຕາມອະດີດນັກສຶກສາ ເພື່ອຕິດຕາມ ແລະ ເກັບກຳຂໍ້ມູນການມີວຽກເຮັດງານທຳຂອງນັກສຶກສາ ແລະ ເພື່ອຊ່ວຍເຫຼືອແນະນຳວຽກເຮັດງານທຳໃຫ້ແກ່ອະດີດນັກສຶກສານຳອີກ. ໃນສົກປີຜ່ານມາ, ມີນັກສຶກສາຈຳນວນຫຼາຍຄົນທີ່ປະສົບຜົນສຳເລັດໃນດ້ານການປະກອບອາຊີບ, ກາຍເປັນບຸກຄົນຕົວຢ່າງໃຫ້ແກ່ສັງຄົມ, ເຊິ່ງຖືວ່າເປັນຄວາມສຳເລັດ ແລະ ເປັນຄວາມພາກພູມໃຈຢ່າງຍິ່ງຂອງວິທະຍາໄລພວກເຮົາ. ແລະ ໃນແຕ່ລະປີ, ວິທະຍາໄລພວກເຮົາໄດ້ເປີດຮັບເອົານັກສຶກສາທັງພາຍໃນ ແລະ ຕ່າງແຂວງ ແມ່ນຫຼາຍກວ່າ 2000 ຄົນ. ວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ, ສະຖານທີ່ສຶກສາທີ່ມີຄຸນນະພາບ ແລະ ມີອຸປະກອນການຮຽນທີ່ທັນສະໄໝ. ຫຼັງຈາກຮຽນຈົບອອກໄປ, ແມ່ນມີໂອກາດໄດ້ວຽກເຮັດງານທຳ. ນັກຮຽນ, ນັກສຶກສາ ຜູ້ທີ່ສົນໃຈສະໝັກຮຽນ, ຕິດຕໍ່ສອບຖາມຂໍ້ມູນໄດ້ທີ່ເບີ 051 250 772, 020 2232 8199, 020 5511 9060 ຫຼື ຜ່ານຊ່ອງທາງເວັບໄຊ www.ktvc.edu.la ຫຼື ຕິດຕາມຂໍ້ມູນຂ່າວສານດີໆ ຜ່ານຊ່ອງທາງເຟສບຸກເພຈ ktvc.official. ສະຖານທີ່ຕັ້ງຢູ່ບ້ານດອນເຂື່ອນຊ້າງ, ເມືອງທ່າແຂກ, ແຂວງຄຳມ່ວນ.